ເຫັນກັນແລ້ວ ເຫັນກັນແລ້ວຫຼືຍັງ? ດັ່ງນັ້ນເຮົາບໍ່ເອົາ ຕ້ອງເປັນສາກົນນິຍົມ. ຖ້າເລືອກໄດ້ຄະແນນເກີນ ຄືຢ່າງເຢຍລະມັນເຂົາເລືອກໄດ້ ຄົນທີ່ບໍ່ໄດ້ເຂົາບໍ່ໄປແຂ່ງເອົາໃດ ເຂົາບໍ່ໄປຍາດເອົາໃດ ແລະເຂົາກໍບໍ່ສ້າງກຳແພງກັນໃດ. ປະເທດເຢຍລະມັນ ເຫັນແລ້ວບໍ່? ອັນນີ້ເວົ້າເຖິງໃດນີ້ໃດ ປະເທດເຢຍລະມັນຄະແນນໄດ້ບໍ່ເຕັມ ຊິເປັນລັດຖະບານຜູ້ດຽວບໍ່ໄດ້ ແຕ່ວ່າຝ່າຍທີ່ເປັນລັດຖະບານມາກ່ອນແລ້ວຍອມໃຫ້ມາຮ່ວມມືກັນ ໂອລາຟ ໂຊລ ມາຮ່ວມມືກັນກັບ ເຟຣດຣິກ ເມີດ ເປັນລັດຖະບານ ໃຫ້ເຟຣດຣິກ ເມີດ ເປັນຫົວໜ້າ ເພາະວ່າເຂົາເປັນຫຍັງ? ເຂົາເປັນຜູ້ໄດ້ຄະແນນກວ່າ ນີ້ ເທົ່ານີ້ຊື່ໆ. ອັນນີ້ຄືປະຊາທິປະໄຕ ອັນນີ້ຄືງົດງາມ ຄືສະຫງ່າງາມທີ່ສຸດ. ດັ່ງນັ້ນໃນເອເຊຍເຮົານີ້ຕ້ອງເປັນສາກົນນິຍົມ ຕ້ອງຍອມຮັບຄວາມວ່າເປັນສາກົນນິຍົມ ຕ້ອງສະປອດ ຕ້ອງມີຈິດໃຈນັກກິລາ ນັກການເມືອງຕ້ອງເປັນຈິດໃຈນັກກິລາ ຜິດ ໄດ້ຄືໄດ້ ເສຍຄືເສຍ. ອັນນີ້ມ້າງກັນຢູ່ບໍ່ຢຸດບໍ່ເຊົາ ມັນກໍບໍ່ໄດ້ເດ້ ມັນກໍບໍ່ສະຫງົບເດ້ພີ່ນ້ອງນະ. ຫວັງວ່າຄົງຈະເຂົ້າໃຈ ໃຫ້ແຄ່ນີ້ ຄວາມປຽບທຽບແຄ່ນີ້ ໄມ່ໃຊ່ແດກດັນ ໄມ່ໃຊ່ອະໄລ ແຄ່ປຽບທຽບໃຫ້ຮູ້. ດັ່ງນັ້ນປະເທດລາວເຮົາຢາກເປັນແບບນີ້ບໍ່? ຢາກໄດ້ແບບນີ້ບໍ່? ຢາກໄດ້ແບບສາກົນນິຍົມນີ້ບໍ່? ໂອ້ຍ ກໍຢາກລະບໍ່ເນາະ ລຸງສຸນທະລາຢາກໄດ໋ ຢາກເຫັນຄືການາດານີ້ນະ ນັກການເມືອງຄືການາດານີ້ນະ. ຖາມເບິ່ງ ທຣູໂດນີ້ນະ ເປັນມາສອງສະໄໝແລ້ວ ຊິເປັນຮອດສາມສະໄໝກໍໄດ້ ແຕ່ວ່າລາວມີສອງສະໄໝໂຕສຸດທ້າຍນີ້ ລາອອກເລີຍ ລາອອກ ບໍ່ທັນໝົດກຳນົດກໍລາອອກ ເອົາໃຫ້ຜູ້ຮອງຂຶ້ນມາເປັນ ເອົາໃຫ້ຄົນອື່ນເປັນ ເລືອກເອົາຜູ້ອື່ນໃນພັກໂຕເອງນັ້ນແຫຼະ. ຖ້າເລືອກຕັ້ງ ເຫັນບໍ່ ໄປເລືອກຕັ້ງ ລາວກໍໄດ້ ຄົນຜູ້ຮອງຫັ້ນໄດ້. ນີ້ ປີນີ້ຂ້າພະເຈົ້າບໍ່ໄດ້ປ່ອນບັດ ເພາະວ່າໄປທ່ຽວ ບໍ່ໄດ້ປ່ອນບັດໄປທ່ຽວ. ອັນນີ້ແຫຼະ ຕ້ອງເປັນປະຊາທິປະໄຕສາກົນນິຍົມ ພີ່ນ້ອງ ຟັງເອົາເດີ ພີ່ນ້ອງເດີ. ບໍ່ແມ່ນປະຊາທິປະໄຕຈອມປອມນະ. ເຈັກຫຼົງຕົວເອງ ລຸງຊິໄປເອົາຟີລິບປິນ. ຍາກນະ ຈະເອົາຟີລິບປິນນະ ອາເມລິກາໄປຕັ້ງຖານທັບຢູ່ນັ້ນແລ້ວ. ຟີລິບປິນເຂົາສະຫຼາດ ເຂົາສະຫຼາດ. ນາຍດູເຕີເຕ້ຢາກເປັນຈີນ ໄປເອົາຈີນມາ. ສຸດທ້າຍປະຊາຊົນຟີລິບປິນຮູ້ຈັກວ່າຈີນນີ້ເປັນອັນຕະລາຍ. ເຂົາກໍປະຕິເສດ ຫວາຍຄືນມາຫາອາເມລິກາ. ສະບາຍດີເມຄາ ເຫັນບໍ່? ຄົນຟີລິບປິນປ່ຽນມາເອົາອາເມລິກາ. ອາເມລິກາເຂົ້າໄປຕັ້ງຖານທັບເຮືອຢູ່ທີ່ນັ້ນ, ຕັ້ງອູ່ສ້ອມເຮືອຢູ່ທີ່ນັ້ນ, ມີງານທຳເປັນແສນໆຄົນ. ຄົນງານໄດ້ໄປເປັນແມ່ບ້ານ, ຄົນງານໄດ້ໄປທຳງານນຳອາເມລິກາ, ແຕ່ລະຄົນໄປຢູ່ນັ້ນ. ນີ້ ມັນເປັນແບບນັ້ນ. ມັນຕ້ອງເປັນແບບນັ້ນ. ເຫັນບໍ່? ອັນນີ້ຕ້ອງເຂົ້າໃຈວ່າກົດໝາຍຄືກົດໝາຍ. ຖ້າບໍ່ປະຕິບັດຕາມກົດໝາຍກໍຄືເຮົາເວົ້າແຫຼະ. ຊິໄປເວົ້າວ່າຫຍັງ? ໃນເມື່ອບໍ່ໄດ້ເຄົາລົບແລ້ວເດ້. ຂຽນຂີ້ສໍຕໍແຫຼະໄວ້ ແລ້ວກໍຫາທາງຊ່ອງວ່າງ. ຄັນວ່າເວົ້າກົດໝາຍກໍເວົ້າຕັ້ງແຕ່ຊ່ອງວ່າງ, ຫາແຕ່ແນວຊິເອົາປຽບໝູ່. ເຮົາກໍເຫັນກັບຕາ, ມັນບໍ່ເປັນສາກົນນິຍົມອັນນັ້ນ. ເຂົາຮ້ອງວ່າຜະເດັດການນິຍົມ, ອຳນາດນິຍົມ, ໄມ່ໃຊ່ປະຊາທິປະໄຕນິຍົມນະ. ຫວັງວ່າຄົງຈະເຂົ້າໃຈເນາະ, ໃຫ້ແຄ່ນີ້. ລາວເຮົາກໍຕ້ອງຄິດຈັ່ງຊັ້ນ, ຕ້ອງເປັນຈິດໃຈສາກົນນິຍົມ, ນັກການບ້ານ, ນັກການເມືອງ, ນັກຕໍ່ສູ້. ແພ້ຄືແພ້, ຊະນະຄືຊະນະນະ. ຢ່າໃຫ້ທຳໃຫ້ເສຍຄົນ. ຄົນດີກາຍເປັນຄົນທີ່ວ່າເສຍໃຈ. ຄົນຜະເດັດການກາຍເປັນຄົນຫົວເຍາະເຍີ້ຍ. ມັນບໍ່ຖືກດອກ. ເຮັດໃດກໍບໍ່ຖືກ. ອາຍ, ອາຍເຂົາ. ເວົ້າໄປເຖິງໃດກໍອາຍເຖິງນັ້ນ. ເອົ້າ, ສົມມຸດວ່າຜົມແຂ່ງໄມ້ໄດ້ທີໜຶ່ງ, ຜົມໄປຮັບໜ້າທີ່ວ່າຜົມໄດ້ທີໜຶ່ງ, ຜົມກໍຕ້ອງອາຍແນ່ນອນ. ອາຍ, ໄມ່ເອົາດອກ. ຈ ຈະເອົາໃຫ້ເທົ່າໃດກໍໄມ່ເອົາ. ນີ້ ໄມ່ເອົາ ໄມ່ໃຊ່ຂອງຜົມ ຜົມໄມ່ເອົາ. ເອົາລະ ມື້ນີ້ຈະມາບອກວ່າ SBU ຂອງຢູເຄຣນມັນທຳໄດ້ຍັງໄງ? ທ້າວປູຕິນດຽວນີ້ໃຈຮ້າຍ ຂົນເຮືອດຳນ້ຳອອກມາສອງລຳ ສາມລຳ ຊິຍິງສະປຸດນິກຂຶ້ນໄປ ຊິຍິງແມ່ນຫຍັງເກາະ ຈະລວດພີສັງ ບໍ່ແມ່ນສະປຸດນິກ ໂອຣິສນິກ ເພິ່ນວ່າ ແມ່ນອີ່ສັງເພິ່ນນະ ນິກນິກເພິ່ນນີ້ແຫຼະ. ໂອ້ຍ ພາສາຣັດເຊຍນີ້ກໍຈັ່ງມັນຍາກ ລຸງບໍ່ຢາກເວົ້າ ມັນສະດຽດປາກ. ຊິເອົາມາເຂັ່ນຂ້າຄົນຢູເຄຣນອີກ ຊິຍິງນິວເຄລຍ ຊິຍິງລູກຈະລວດໃຫຍ່ ອີໄຮເປີໂຊນິກໄປໃສ່ຢູເຄຣນ. ຖາມວ່າ ພ້ອມໄໝ ຈະທຳສົງຄາມໂລກ? ບັກປູຕິນພ້ອມໄໝ? ບັກປູຕິນຈະນຳໄພພິບັດມາສູ່ຣັດເຊຍຢ່າງມະຫາສານ ພີ່ນ້ອງ. ນຳໄພພິບັດຢ່າງມະຫາສານມາສູ່ຣັດເຊຍແລ້ວຕອນນີ້ນະ. ນາຍປູຕິນນີ້ແຫຼະ ຊິເປັນຮິດເລີສອງ ທີ່ມັນກ່າວຫາວ່າ ອັນຫຍັງ ນາຊີ ນາຊີນະ. ບັກປູຕິນນີ້ ມັນບໍ່ແມ່ນນາຊີ ແມ່ນຄອມມິວນິສຊີບັກນີ້ນະ. ມັນຊິເປັນຄອມມິວນິສຊີບັກນີ້ນະ ບໍ່ແມ່ນນາຊີໃດ໋. ມັນເປັນຈັ່ງຊັ້ນ ແລ້ວມັນຈະນຳໃຫ້ປະເທດຣັດເຊຍນີ້ຫາຍະນະ ໃນເມື່ອມັນທຳລາຍຖະຫຼົ່ມປະເທດຢູເຄຣນ, ຖະຫຼົ່ມກຸງຄຽບ, ຖະຫຼົ່ມຄາຄຽບ, ຖະຫຼົ່ມຊູມີ ຫຼາຍມື້ຫຼາຍວັນມາແລ້ວ. ຄົນຢູເຄຣນລົ້ມຕາຍຫຼວງຫຼາຍໄພມາກ, ບາດເຈັບຫຼວງຫຼາຍໄພມາກ. ເຂົາທົນທຸກທໍລະມານມາໃນສົງຄາມນີ້ບໍ່ແມ່ນນ້ອຍແລ້ວ. ເຂົາວາງແຜນທີ່ຈັດການກັບຍົນ ເຂົາຮ້ອງວ່າຕູ ອັນໂຕນອບຕ່າງໆ ທີ່ມັນຕິດເອແວັກ ແລ້ວກະຕູຂອງມັນ ຕູ 90 ບໍ ຕູອີ່ຫຍັງຂອງມັນນັ້ນແຫຼະ. ເຮົາກໍບໍ່ຈັກຕູອີ່ສັງຂອງມັນດອກ. ມັນວ່າຍົນຕູ ຍົນຖິ້ມລະເບີດ. ແນ່ນອນໃດ໋ ພິນາດແທ້ໃດ໋ ຄັນເຮັດສົງຄາມໂລກນະ. ຣັດເຊຍພິນາດໃດ໋ ຈະບໍ່ມີຣັດເຊຍໃດ໋ ຈະແຕກອອກເປັນສາຂາກ້າກິ່ງໃດ໋. ເຊເຊນກໍຊິອອກ, ກາຊັກສະຕານ, ດາເກສຕານກໍຊິອອກເບິດ. ດັ່ງນັ້ນ ພວກນິຍົມຣັດເຊຍ ຄືບັກອັງເຕີນຈັ່ງຊີ້ນະ ດຽວມັນກໍໄປເລຍດາກບັກປູຕິນອີກ. ໄປແມ້ບັກອັງເຕີນ ມຶງໄປໄວໆ. ຍົນອັນໂຕນອບຂອງຣັດເຊຍ, ຍົນຕູຂອງຣັດເຊຍ ຈິບຫາຍວອດແລ້ວ, ວອດໄປ 40 ລຳ ພີ່ນ້ອງ. ລຸງກໍມາຕັ້ງຄຳຖາມວ່າ ມັນທຳໄດ້ໄງ? ຫ່າງໄກເປັນ 4,000 ກິໂລແມັດ. ມັນເຮັດໄດ້ຈັ່ງໃດ? ສະບາຍດີ HP. ມັນເຮັດໄດ້ຈັ່ງໃດ? ສະບາຍດີເມຄາ, ສະບາຍດີທຸກທ່ານເດີ ຜູ້ເຂົ້າມາໃໝ່ເນາະ ທີ່ບໍ່ໄດ້ສະບາຍດີເນາະ. ຢູເຄຣນວາງແຜນປີກວ່າໆ ປີ 8 ເດືອນ ຂົນໂດຣນເຂົ້າໄປຣັດເຊຍທີລະໜ້ອຍ ທີລະໜ້ອຍ. ສະບາຍດີ ໂອໂປ. ເຫັນຄັນພ້ອມໃຈກັນ ໂອໂປເອີຍ ເຫັນແນ່ນອນ. ຖ້າຄົນລາວເບິດປະເທດພ້ອມໃຈກັນ ສິ່ງດີໆຈະມາ. ຖ້າເບິດທຸກຄົນປາດຖະໜາ ສິ່ງທີ່ປາດຖະໜາກໍຕ້ອງໄດ້. ຕ້ອງເອົາຊະນະຄົນຊົ່ວ, ຕ້ອງເອົາຊະນະຄົນຊົ່ວເດ້ ໂອໂປ. ເບິດທຸກຄົນ ເບິດລູກເບິດຫຼານ ເຮົາຕ້ອງເຂົ້າໃຈກັນເບິດເດ້. ອັນຊິມານັ່ງນົບພະຊາມືຢູ່ໂດຍບໍ່ໄດ້ເຮັດຫຍັງນີ້ ເປັນໄປບໍ່ໄດ້. ຕ້ອງຮ່ວມມືກັບລຸງສຸນທະລາ ເວົ້າຄວາມຈິງ ເຮັດຄວາມຈິງ ແລະ ປາດຖະໜາໃນສິ່ງດີໆ ເທົ່ານັ້ນທີ່ຈະໄດ້. ໂລກມັນມາແລ້ວ, ດຽວນີ້ໂລກມາແລ້ວ. ເຮົາຊິບໍ່ເຮັດຫຍັງຫວາ? ເຮົາຊິເຊື່ອງເສີຍຫວາ? ເຮົາຊິໃຫ້ຜະເດັດການຢຽບຄໍຕໍ່ໄປຫວາ? ດຽວນີ້ມັນເລາະເຊົ່າຫ້ອງແຖວແລ້ວ, ເລາະຂາຍຢາເຕັມບ້ານເຕັມເມືອງແລ້ວ. ພວກເຈົ້າກໍເຫັນຕົວະ, ຜູ້ໃດໂຈນ ຜູ້ໃດບໍ່ເປັນໂຈນ. ຖ້າເປັນໃຈກັນ ໂຈນກໍຢູ່ບໍ່ໄດ້ເນາະ, ໂຈນຢູ່ບໍ່ໄດ້. ຫ້ອງແຖວກໍບໍ່ໃຫ້ມັນເຊົ່າ ຄັນເປັນໂຈນນະ. ເດີ ໃຫ້ຕ້ອງເຂົ້າໃຈເດ້. ເຂົາເລືອກໃດ໋ ເມືອງໄທນີ້ເຂົາເຈົ້າເລືອກໃດ໋. ຄົນເປັນໂຈນເຂົາບໍ່ໃຫ້ເຊົ່າໃດ໋ ຄົນແປກໜ້າເຂົາກໍບໍ່ໃຫ້ເຊົ່າ ຄົນບໍ່ມີຫຼັກແຫຼ່ງເຂົາກໍບໍ່ໃຫ້ເຊົ່າໃດ໋. ບໍ່ແມ່ນເງິນ ເງິນ ເງິນ ເງິນໃດ໋ເດີ. ຄົນລາວຕ້ອງເຂົ້າໃຈ. ຖ້າຍັງບໍ່ເຂົ້າໃຈປົກປ້ອງຕົວເອງ ອັນນັ້ນແຫຼະຄວາມຈິບຫາຍມາເຢືອນ. ດັ່ງນັ້ນ ຢູເຄຣນວາງແຜນປີ 8 ເດືອນ ຂົນໂດຣນໄປທີລະໜ້ອຍ ທີລະໜ້ອຍໄປໂຮມໄວ້ ແລ້ວຄົນທີ່ເຮັດວຽກໃຫ້ນັ້ນ ຕ້ອງນ້ອຍທີ່ສຸດ ຄົນດຽວເຮັດວຽກທີລະໜ້ອຍ ສີ່ຈຸດ ຫ້າຈຸດ ສຳເລັດໄປສີ່ຈຸດ ຈຸດໜຶ່ງລົ້ມເຫຼວ ໂດຣນຈຸດບໍ່ຂຶ້ນ ຫຼືວ່າເປັນແນວໃດ ຍັງບໍ່ຮູ້ເຫດຜົນວ່າຈຸດທີຫ້ານັ້ນບໍ່ເກີດ ມັນເສຍຫຼັກກ່ອນບໍ່ ຫຼືວ່າແນວໃດ ຈຸດທີຫ້າເຂົາເຫັນບໍ່? ແຕ່ວ່າສີ່ຈຸດນັ້ນຈັດການໄດ້ເບິດ ຈັດການໄດ້ເບິດ ທຳລາຍຍົນຕຣູ ຖ່າຍທອດວິດີໂອອອກມາພ້ອມ ບິນຂຶ້ນກັບທີ່ຂ້າງເດີ່ນຍົນນັ້ນແຫຼະ ບິນຂຶ້ນຈາກຄອນເທນເນີທີ່ເອົາໂດຣນຖິ້ມໄວ້ນັ້ນແຫຼະ ບິນຂຶ້ນມາແລ້ວກໍຈັດການ ຕຸ້ມ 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 ເຫຼືອເຊື່ອ ໂລກນີ້ມັນຄົງທຳໄມ່ໄດ້ ແຕ່ເຮົານີ້ຄົງເຮັດບໍ່ໄດ້ດອກ ແຕ່ຢູເຄຣນທຳໄດ້ USB ທຳໄດ້. ໝາຍຄວາມວ່າເຂົາທຳໄດ້ ແມ່ນຫຍັງ ພົນໂທອີ່ຫຍັງ ພັນໂທອີ່ຫຍັງ ຮ່ວມກັບເຊເລັນສກີ ເບິ່ງເດີ ຜູ້ດຽວເດີ ພັນໂທອີ່ຫຍັງເນາະ ມັນໄປຈັດການໄດ້ນີ້ນະ. ນາຍໂປຕີນໄຫ້ຍ່ອຍໆ ໄຫ້ຍ່ອຍໆ ພັນໂທອູເມຣອບ ພັນໂທອູເມຣອບ ໄດ້ຮັບການໃຫ້ກຳລັງໃຈ ແລະ ລົງຕິດຕາມໃກ້ຊິດ ວາງແຜນກັບເຊເລັນສກີ. ພົນໂທອູເມຣອບກັບເຊເລັນສກີນີ້ແປວ່າຕິດແທດກັນ ບໍ່ໄດ້ມີຄວາມລັບ ບໍ່ໄດ້ບອກໃຜຮູ້. ເຮັດໄດ້. ພັນໂທອູເມຣອບຈັດການ ຈັດການໃຫ້ບັກໂປຕີນຈົນນ້ຳຕາຕົກ ຮ້ອງໄຫ້. ນາຍໂປຕີນສະອື້ນໃນອົກ ໄຫ້ສະອຶກສະອື້ນຂຶ້ນມາເລີຍ. ດັ່ງນັ້ນແຫຼະພີ່ນ້ອງ ຕອນນີ້ກໍຍັງຖະຫຼົ່ມກຸບຢູ່ ດຽວນີ້ນະ ຍັງຖະຫຼົ່ມກຸບຢູ່ ຢູເຄຣນເຮັດຕອບໂຕ້ຄືນ ຍັງບໍ່ທັນໃຊ້ຕັ້ງແຕ່ວ່າທໍຣອສ ຍັງບໍ່ທັນໃຊ້ຕັ້ງແຕ່ວ່າອາທາແຄມ ທີ່ຈະຍິງໃສ່ເມືອງຫຼວງຂອງ ຍິງໃສ່ຖານທັບຢູ ຣັດເຊຍນັ້ນ. ຖ້າວ່າຣັດເຊຍຍິງລູກນິວເຄລຍ ຫຼືຍິງຫຍັງ ເຂົາຈັ່ງຊິຈັດການໄປ. ຍັງມີເຊີໄພຣສ໌ອີກຫຼາຍຢ່າງພີ່ນ້ອງ. ອັນນີ້ແຫຼະ ຖາມວ່າຢູເຄຣນທຳໄດ້ຍັງໄງ? ມັນເປັນໄປບໍ່ໄດ້ ຄັນຊິເວົ້າເຮົາແລ້ວນະ. ພັນໂທອູເມຣອບເຮັດໄດ້ ຫົວໜ້າ SBU ນີ້ ນີ້ ມັນໜ້າງຶດບໍ່ພີ່ນ້ອງ? ໜ້າງຶດເດ້. ແລ້ວການວາງແຜນຂົນອາວຸດໄປ ມັນເປັນໄປໄດ້ແນວໃດພີ່ນ້ອງ? ໃຊ້ເວລາປີກວ່າ ປີ 8 ເດືອນ ຈັ່ງຈັດການໄດ້ ລາບຄາບພີ່ນ້ອງ ວອດໄປ 40 ລຳ. ເສຍຂວັນບໍ່? ເສຍຂວັນ. ຄົນຣັດເຊຍນີ້ເຂົາຫາກະເຫັນສົງຄາມໂຕຈິງເກີດຂຶ້ນໃນບ້ານເຂົາ. ແຕ່ກ່ອນເຂົາໄດ້ຊື່ນຊົມນຳປູຕິນ. ດຽວນີ້ນາຍທະຫານ ນັກການເມືອງ ຕື່ນໂຕຢ້ານ ຢ້ານເກີດສົງຄາມໃນມອສກູເອງ ຢ້ານວອດວາຍ ເຫັນບໍ່ລະ? ມັນໜ້າຄຶດບໍ່ພີ່ນ້ອງ? ໜ້າຄຶດເດ້. ແລ້ວປູຕິນດຽວນີ້ເຮັດຫຍັງ? ໂທໄປຫາສີຈິ້ນຜິງ. ສະບາຍດີ ໄອອອນ. ສີຈິ້ນຜິງ ເຈົ້າເຮັດຊ່ອຍຂ້ອຍໄດ້ບໍ່? ເຈົ້າຍຶດໄຕ້ຫວັນໃຫ້ຂ້ອຍໄດ້ບໍ່? ເພື່ອໃຫ້ອາເມລິກາເວມາທາງນີ້ ເພື່ອປ່ອຍຢູເຄຣນນັ້ນລຳພັງ. ໂທໄປຫາບັກ